ຮັບທຸກທ່ານເຂົ້າສູ່ລາຍການບຸກຄົວເຈ. ແລະໃນມື້ນີ້ເນາະ ເຮົາຈະມາເຮັດເມນູສຳຄັນເດີທຸກທ່ານ ສຳລັບຜູ້ໃດເນາະທີ່ວ່າຢາກເປັນໄພ້ໄທໃຕ້ເນາະ ເຮົາຈະມາເຮັດເມນູນີ້ເອົາໃຈແມ່ຍ່າເພິ່ນວ່າເນາະ ແລະເຮົາມີແຂກຮັບເຊີນຂອງເຮົາ ນັ້ນກໍຄືນ້ອງຕົວເລັກເນາະ ເພິ່ນບອກວ່າ ໂອ້ຍ ຢາກເປັນໄພ້ໄທໃຕ້ເນາະ ເພິ່ນກໍເລີຍແລະຈະມາລອງຮຽນເຮັດ ຫຼືຈະມາລອງຝຶກນຳກັນແມ່ນບໍ່ຕົວເລັກ? ແມ່ນແລ້ວ ສະແດງວ່າຖ້າເຮົາເຮັດເມນູນີ້ເປັນນີ້ ຄລິບນີ້ປ່ອຍອອກໄປນີ້ ສະແດງວ່າຕ້ອງມີຄົນອິນບັອກມາເນາະ. ແນ່ນອນແລ້ວເນາະ ຕົວເລັກ ຕ້ອງໄດ້ນະ ຕົວເລັກເນາະ ຕ້ອງໄດ້ແລ້ວເນາະ ຂະໜາດນີ້ແລ້ວເນາະ ເອີຍ. ແລ້ວເນາະ ມື້ນີ້ເນາະ ເຮົາຈະມາທຸກຄົນມາເຮັດເມນູປົ່ນເຫັດເຈ. ອໍ ປົ່ນເຫັດນີ້ເປັນອາຫານຂອງພາກໃດເອື້ອຍມິວ? ພາກໃຕ້ເຈົ້າ. ສະແດງວ່າຖ້າເຮັດເມນູນີ້ໄດ້ກໍຄືມັດໃຈບ່າວໄທໃຕ້ໄດ້ເລີຍແມ່ນບໍ່? ໄດ້ເລີຍ ມັດໃຈແມ່ຍ່າ ກ່ອນອື່ນໝົດເນາະ ເພິ່ນບອກວ່າ ໂອ້ ຜູ້ບ່າວບໍ່ເປັນຫຍັງ ເອົາໃຈແມ່ຍ່າກ່ອນ ເພິ່ນວ່າ. ສະແດງວ່າເຂົ້າທາງແມ່. ແມ່ນ ເຂົ້າທາງແມ່. ນີ້ເປັນເທັກນິກທີ່ເອື້ອຍສອນນ້ອງ. ນະ ເພື່ອບໍ່ເປັນການເສຍເວລາເນາະ ເຮົາຈະມາແນະນຳວັດຖຸດິບ ຫຼືວ່າເຄື່ອງປຸງຂອງປົ່ນເຫັດເຈມີແນວໃດເນາະ. ຂັ້ນຕອນແລກເລີຍ ສິ່ງແລກເນາະ ຈະເປັນປົ່ນເຫັດບໍ່ໄດ້ຖ້າເຮົາບໍ່ມີເຫັດ ແຕ່ວ່າມື້ນີ້ເຮົາຈະໃຊ້ເປັນເຫັດນາງຟ້າເນາະ ທຸກທ່ານສາມາດໃຊ້ເປັນເຫັດອໍລິນຈິ ຫຼືວ່າເຫັດນາງຟ້າໄດ້ເດີ. ນີ້ເຮົາຈະມາຈີກເປັນນ້ອຍ ຕອນນ້ອຍໆ ເທົ່າທີ່ຈະນ້ອຍໄດ້ ປະມານນີ້ນະເຈົ້າ. ອັນນີ້ນີ້ເຫັດນາງຟ້າ ໂດຍ ແຕ່ອັນນີ້ນີ້ແມ່ນ ນາງຟ້າ ເອີຍ ເຈົ້າເນາະ. ຕໍ່ໄປຈະເປັນມະເຂືອ ເຂົາເອີ້ນວ່າມະເຂືອເປາະບ້ານເຮົາ. ນີ້ ມະເຂືອຂຽວ. ຕໍ່ມາຈະເປັນຫອມປ້ອມ ຫຼືວ່າຫອມເປເນາະ ເອົາມາໂຮຍໜ້າ ເພີ່ມຄວາມຫອມໃຫ້ ອັນນີ້ກໍຫອມ ເຮົາກະ ຫອມ ຊົງໄດ້ເລື້ອຍໆເນາະ ແລະເພື່ອເພີ່ມຄວາມເດັດ ແລະກະລົດຊາດທີ່ເດັດໃຫ້ຂອງລົດຊາດປົ່ນເຫັດຂອງເຮົານັ້ນ ກໍຄືຈະເປັນໝາກເຜັດເນາະ ແຕ່ວ່າໝາກເຜັດໃນທີ່ນີ້ເຮົາຈະຈີ່ກ່ອນ ນ້ອງຕົວເລັກ ມັນຈຶ່ງຈະມີລົດຊາດຫອມ. ອັນນີ້ແມ່ນຈີ່ມາແລ້ວແມ່ນບໍ່? ໂດຍ ຈີ່ມາແລ້ວເນາະ. ນອກນັ້ນຈະມີຟ້າໄທເຈ ຂາດບໍ່ໄດ້ເລີຍ ທຸກເມນູເຮົາຕ້ອງມີຟ້າໄທເຈນຳ. ໂດຍ ແລ້ວກໍຈະມີເກືອນຳ ນ້ອງຕົວເລັກ ນີ້ເປັນເກືອທົ່ວໄປເນາະ ເກືອໄອໂອດິນ ແລ້ວກໍຈະມີແປ້ງນົວເນາະ ແປ້ງນົວເຈ. ເຄື່ອງປຸງມີແຕ່ສາມຢ່າງ ສີ່ຫ້າຢ່າງນີ້ເລີຍແມ່ນບໍ່ເອື້ອຍມິວ? ໂດຍ ແມ່ນແລ້ວ. ໂອ້ ສ່ຳນີ້ ແລະຕໍ່ໄປເນາະ ສຳຄັນນັ້ນກໍຄືນ້ຳປາເຈ ເພີ່ມຄວາມກົມກ່ອມໃຫ້ແກ່ປົ່ນປາເຈເຮົາ. ອັນນີ້ເດ້? ຂາດບໍ່ໄດ້ເລີຍ ນັ້ນກໍຄືປາແດກເນາະ ປາແດກ ຈະເປັນໄພ້ໄທໃຕ້ ຕ້ອງມີປາແດກ. ຮຽນກິນເປັນຢູ່ບໍ່ນ້ອງສາວ? ກິນບໍ່ເປັນນະ. ຕ້ອງໄດ້ຮຽນແລ້ວໃດ໋ ຢາກເປັນໄພ້ໄທໃຕ້. ເຮົາບໍ່ເຄີຍກິນປາແດກນະ. ເອົ້າ ນ້ອງແບບຫາກະຈົບມາແຕ່ທາງນອກ. ເປັນເດັກນ້ອງນະ ເນາະ. ຕົວນີ້ກໍຄືປາແດກເຈເດີ. ແລະຂັ້ນຕອນແລກເນາະ ນ້ອງຕົວເລັກ ພວກເຮົາຈະນຳເອົາມະເຂືອທີ່ເປັນຢູ່ແບບນີ້ມາຕົ້ມໃຫ້ເປື່ອຍກ່ອນ. ໂອເຄ ໄປ ດຽວເຮົາຈະມາເລີ່ມຕົ້ມມະເຂືອກັນເລີຍ. ດຽວ ມິວ ບໍ່ຟ້າວ ບໍ່ຟ້າວ ມະເຂືອເນາະ ເຮົາຈະແບບວ່າເສກເອົາ. ເຮົາຈະບໍ່ຕົ້ມເອງ ເຮົາແບບເສກເອົາກໍໄດ້. ເພິ່ນບອກວ່າມີເວດມົນ. ດຽວເຮົາໄປເບິ່ງນຳກັນເລີຍ ໜຶ່ງ ສອງ ສາມ. ເສກເອົາ ປົກກະຕິບໍ່ມີ ນີ້ ເອົາຊິ. ອັນນີ້ກໍຄືແບບນ້ອງມີເວດມົນ ມັນສຸກແລ້ວເນາະ. ຖືກຕ້ອງ. ຫຼັງຈາກນັ້ນທີ່ວ່າເຮົາໄດ້ມະເຂືອທີ່ຟົດໆແບບນີ້ແລ້ວ ນຳເອົາໝາກເຜັດທີ່ເຮົາຈີ່ເນາະ ມາຕຳກ່ອນ. ນ້ອງຕົວເລັກ ເລີ່ມເລີຍ. ແມ່ຍ່າທັງຫຼາຍເບິ່ງໄວ້ເດີ. ຕົວນີ້ເນາະ ໝາກເຜັດເນາະ ຖ້າວ່າຜູ້ໃດມັກເຜັດກໍສາມາດເພີ່ມໄດ້ຕາມຄວາມມັກ ຖ້າວ່າບໍ່ມັກເຜັດກໍໃສ່ໜ້ອຍໜຶ່ງ. ພໍຊິເປັນໄພ້ໄດ້ບໍ່ ແມ່ມິວ? ພໍໄດ້ຢູ່ ໄດ້ຢູ່ ນ້ອງຕົວເລັກ. ເປັນຫຍັງນ້ອງຕົວເລັກ? ຄວາມຮັກເຂົ້າຕາ. ແມ່ ແລ້ວອັນນີ້ບອກເລີຍວ່າໄດ້ເລີຍ. ຕົວເລັກເພິ່ນບອກວ່າ ຖ້າວ່າຕຳຄົກແຕກນີ້ນະ ບໍ່ໄດ້ຜົວເດ້ ເອົາດີໆໄດ໋ ຕ້ອງຄອຍລະມັດລະວັງ ຄອຍປະຄັບປະຄອງໄດ໋ ເປັນແມ່ຍ່າແມ່ຍິງ ເປັນແມ່ຍິງລາວເຮົາຕ້ອງລະມຽດລະໄມເດີລູກເດີ. ໂດຍ ລະມຽດລະໄມເນາະ ລະມຽດລະໄມ. ເອົາສ່ຳໃດເອື້ອຍມິວ ແບບແຫຼກເລີຍບໍ່? ຕຳໃຫ້ມັນພໍປະມານ ເຮົາຈະບໍ່ແຫຼກຫຼາຍ. ປອກ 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 ເຂົ້າໄປ ເຂົ້າໄປ ປະມານນີ້. ເຮົາຕຳແບບໂຄເລ ໂຄເລ ໂຄເລໜ້ອຍໜຶ່ງ. ໂຄເລ ໂຄເລ. ປະມານນີ້. ເອົາມະເຂືອທີ່ວ່າເຮົາຕົ້ມນັ້ນມາຕຳໃສ່ກັບໝາກເຜັດ. ອັນນີ້ເຂົາຈຶ່ງເອີ້ນວ່າເປັນປົ່ນເຫັດ ຖ້າບໍ່ມີມະເຂືອມັນກໍຈະບໍ່ເປັນປົ່ນເດ້ນ້ອງຕົວເລັກເອີຍ. ແມ່ນບໍ່? ເຈົ້າ. ຄັນບໍ່ມີເຫັດໄດ້ເປັນປົ່ນເຫັດບໍ່ເອື້ອຍມິວ? ບໍ່ໄດ້ເຈົ້າ ບໍ່ໄດ້. ຕຳໃຫ້ມັນມຸ່ນໆເນາະທຸກທ່ານເນາະ. ອັນນີ້ມຸ່ນໆເລີຍ. ຕຳໃຫ້ມັນມຸ່ນໆເລີຍ. ໂອ້ ແຕ່ຄັນເຮົາຕົ້ມມາແລ້ວນີ້ມັນກໍແບບ ມັນຈະຕຳງ່າຍ. ແຕ່ວ່າເຄັດບໍ່ລັບການທີ່ວ່າເຮັດປົ່ນໃຫ້ມັນແຊບ ຕົວເລັກເຮົາຈະຂົ້ວປາແດກກ່ອນ. ເປີດໄຟເນາະ ເຮັດໝໍ້ຮ້ອນໆ ແລ້ວກໍເອົາ ນ້ຳປາແດກນີ້ມາຂົ້ວໃຫ້ຫອມກ່ອນທຸກຄົນ. ຫອມແມ່ນບໍ່? ມັນແມ່ນປາແດກເຈຢູ່ຫວາ? ໂອ້ຍ ເປັນຈັ່ງໃດ? ປາ ນ້ຳດື່ມ ເອົາດົມເບິ່ງ ດົມເບິ່ງ. ຖ້າບອກວ່າ ຖ້າ ທີມງານແກ້ງຫົວເລີຍ ສົ່ງກິ່ນຜ່ານກ້ອງໄດ້ນີ້ ຢາກໃຫ້ຜູ້ຊົມທາງບ້ານໄດ້ເບິ່ງເລີຍວ່າມັນມີລົດຊາດຈັ່ງໃດ. ຕົວເລັກເອົາໃສ່ເລີຍ. ສ່ຳໃດເອື້ອຍໝຽວ? ປະມານບ່ວງໜຶ່ງຂອງບ່ວງຕັກແກງເດີ. ເອົາ ໂອເຄ ປະມານນີ້. ໂອ້ຍ ເພິ່ນບອກວ່າເອົາໃຈແມ່ຍ່າ ແມ່ຍ່າເປັນຄົນມັກປາແດກ. ຖືກບໍ່? ແມ່ຍ່າມັກປາແດກ ເຮົາກໍໃສ່ປາແດກໃຫ້ຫຼາຍໆ. ນາງຈະຄົນໆໆໆ ໃຫ້ຫອມກ່ອນເນາະ. ອັນນີ້ກໍຄືເຄັດລັບເນາະ ທຸກຄົນຕ້ອງເຮັດຕາມ. ຄົນໆໆໆ ຫຼັງຈາກທີ່ວ່າມັນໄດ້ກິ່ນຫອມໜ້ອຍໜຶ່ງແລ້ວເນາະ ເອົານ້ຳໃສ່. ໂອ້ ໂອ້ ໄໝ້ ໄໝ້ ໄໝ້. ເອົານ້ຳໃສ່ກ່ອນເນາະທຸກຄົນເນາະ. ຫຼັງຈາກທີ່ວ່າຟົດແບບນີ້ແລ້ວເນາະ ນ້ອງຕົວເລັກເຮົາຈະເອົາເຫັດຫັ້ນນະລົງ. ເຫັດນີ້ເລີຍ? ແມ່ນ ເຫັດທີ່ວ່າເຮົາຈີກເປັນຕ່ອນນ້ອຍໆນະລົງ. ຕົວນີ້ ເອົາໄປ ອັນນີ້ເອົາລົງບໍ່? ບໍ່ ບໍ່ເອົາລົງ. ອາຍ ອີ່ຫຼ້າຄຳແພງ. ເອົາລົງມາເລີຍ. ເອົາລົງມາເລີຍເຈົ້າ. ເຮົາວ່າຖ້ວຍດຽວໜ້າຈະບໍ່ພໍດອກເອື້ອຍໝຽວ. ຕ້ອງໄດ້ໃສ່ສອງຖ້ວຍ ເພິ່ນວ່າ ສອງຖ້ວຍໄປໂລດ. ຈົບຄລິບນີ້ໄດ້ແມ່ຍ່າແນ່ນອນ. ວ່າ ກໍເລີຍເຮັດໄປຕ້ອນແມ່ຍ່າ. ໄດ້ແຕ່ແມ່ຍ່າຢ່າງດຽວອະ ບໍ່ເອົາເດ້. ຊອກແມ່ຍ່າກ່ອນເນາະ ກໍຊອກລູກຊາຍ. ເຂົ້າທາງແມ່ເດ້. ເຂົ້າທາງແມ່ເລີຍແມ່ນບໍ່? ເອົາໃສ່ເລີຍລູກ. ເຮົາຈະເອາະເຫັດໃຫ້ຫອມກ່ອນເນາະ. ຫຼັງຈາກນັ້ນເຮົາໄດ້ແຫ້ງໆແບບນີ້ແລ້ວເນາະ ເຮົາຈະຕັກຂົ້ວເຫັດໃສ່ປາແດກນັ້ນ. ເຮົາເອາະແລ້ວເນາະ ເຮົາຈະມາໃສ່ໝາກເຂືອກັບໝາກເຜັດທີ່ເຮົາຕຳໄວ້ທັງໝົດ. ແມ່ນລະ ຕັກໃສ່ນີ້ເລີຍ. ໂດຍ ຫຼັງຈາກນັ້ນເຮົາຈະມາປຸງລົດ ເຮົາຈະໃສ່ຜົງນົວເພີ່ມຄວາມແຊບ. ເພິ່ນບອກໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ເຮົາກະຢາກໃຫ້ມັນແຊບໆພໍດີ ເຮົາກະໃສ່ພໍດີ ປະມານເຄິ່ງບ່ວງ. ໃນນີ້ເນາະ ເຮົາຈະໃສ່ເກືອຢູ່ໜ້ອຍໜຶ່ງເນາະ ເພາະວ່າມັນຈະນົວປາແດກ ແລ້ວກະເຄັມປາແດກຢູ່ແລ້ວ ເພາະວ່າເຮົາໃຫ້ມັນກົມກ່ອມໜ້ອຍໜຶ່ງນີ້ເນາະ ແລ້ວກະໃສ່ຜົງຝ້າໄທໄປນີ້ເນາະ. ສະປອນເຊີຕ້ອງມາ ຂາດບໍ່ໄດ້ເລີຍ ນັ້ນກໍຄືນ້ຳປາເຈເດີ. ອ່ະ ໜຶ່ງ ສອງ ສາມ ສີ່ ຫ້າ ໄປ ໃສ່ນິດໜຶ່ງ. ຫຼັງຈາກນັ້ນເຮົາກໍຊິຕຳ ຕຳໃຫ້ມັນເຂົ້າກັນ. ຫອມເປກັບຫອມປ້ອມທີ່ໃນຂັ້ນຕົ້ນທີ່ເຮົາບອກວ່າຈະເອົາໃສ່ໃຫ້ມັນຫອມ ແລ້ວກໍມີລົດຊາດທີ່ວ່າກົມກ່ອມຂຶ້ນເນາະ. ອ່ະ ຄົນໃສ່ ເຮົາຈະຊອຍໃຫ້ມັນນ້ອຍໆກ່ອນເດີທຸກຄົນ. ເອົາມາໃສ່ ຈັກບອກວ່າລົດຊາດຫອມແຮງເນາະ ນ້ອງຕົວເລັກເນາະ. ຫອມໆ ແຕ່ເວົ້າແບບນີ້ ທ່ານຜູ້ຊົມທາງບ້ານຕ້ອງໄດ້ລອງແລ້ວແຫຼະ ຕົວເລັກ. ແມ່ນແລ້ວເນາະ. ແລ້ວລະລູກ ໂອເຄ ໄດ້ແລ້ວເນາະ. ເຮົາຕັກໃສ່ຖ້ວຍເລີຍ. ດຽວຈັກໜ້ອຍນະ ທີມງານເຮົາຈະເອົາສິ່ງທີ່ວ່າສາມາດກັບກິນນຳປົ່ນເຫັດໄດ້ມາເບິ່ງ. ໂອ້ ຍຸກອອກເຈົ້າກໍມາແລ້ວ ນ້ອງຕົວເລັກ. ແລ້ວທຸກທ່ານເນາະ ແລະນີ້ກໍເປັນໜ້າຕາຂອງເອາະເຫັດເຈເນາະນາ. ຕົວເລັກ ອີ່ຫຼ້າ ອີ່ຫຼ້າ ເຂົ້າກ້ອງເຂົ້າເຟຣມແລ້ວຕອນນີ້ເນາະ. ແລະນີ້ເນາະ ກໍເປັນໜ້າຕາຂອງເອາະເຫັດເຈອອກມາແລ້ວເດີທຸກຄົນ. ຢາກບອກວ່າໜ້າແຊບ ຊອກກິນງ່າຍ ເຮັດກິນງ່າຍ. ເມື່ອກີ້ເຮົາເຮັດຢູ່ນອກບ້ານ ໂດຍ ຕອນນີ້ ເຮົາກໍເລີຍແບບຢາກເປັນສາວຊາວວັງ. ແມ່ນແລ້ວ ເຂົ້າມາໃນວັງແລ້ວຕອນນີ້ ຢາກເປັນແບບອໍເຈົ້າ ເຮົາກໍເລີຍເຂົ້າມາກິນໃນວັງເລີຍ ແມ່ນບໍ່ເອື້ອຍໝຽວ? ເຈົ້າ ແມ່ນລະ. ເຮົາສາມາດເລືອກເປັນຜັກກັບໄດ້ ບໍ່ວ່າຈະເປັນໝາກເຂືອເນາະ ແລ້ວກໍເປັນໝາກແຕງ ໜໍ່ໄມ້ ຫຼືວ່າເປັນຜັກຕິ້ວ ຜັກອີ່ຫຍັງກໍໄດ້ ແລ້ວແຕ່ທີ່ຄົນສະດວກທີ່ຈະມັກເຮັດກິນເນາະ ຜັກກັບ. ຖ້າທ່ານໃດນັ້ນເບິ່ງຄລິບນີ້ແລ້ວເຮັດຕາມເນາະ ຍອມຮັບໄດ້ເລີຍວ່າ ພ້ອມເປັນໄພ້ໄທໃຕ້ແນ່ນອນ. ໂອເຄ ສະແດງວ່າຖ້າເຮັດອັນນີ້ເປັນກໍຄືພ້ອມແລ້ວ. ແມ່ນລະ ແມ່ຍ່າກໍໜ້າຈະປະທັບໃຈ. ແລ້ວແຕ່ວ່າຕອນນີ້ນະ ແບບເຫັນແລ້ວແບບ ຂໍອະນຸຍາດຊິມໄດ້ບໍ່? ບໍ່ຕ້ອງຂໍເລີຍໝຽວ ຈັດເລີຍເນາະ ຈັດເລີຍ. ອ້າວ ຕ້ອງກິນກັບມະເຂືອເດ້ຕົວເລັກ. ເອົ້າ ຕ້ອງກິນກັບມະເຂືອ ຈັ່ງຊີ້ແຫຼະ. ພາບອໍເຈົ້າບໍ່ມີແລ້ວຕອນນີ້. ກິນອັນອື່ນກໍບໍ່ໄດ້. ບໍ່ ຕ້ອງກິນກັບມະເຂືອນີ້. ແອະ ນີ້ໆໆ ຂໍອະນຸຍາດຊິມເດີ. ໃສ່ມືໄດ້ບໍ່ນີ້? ອີກຄຳໜຶ່ງ. ນັ້ນກໍ ກໍມາອີກ. ຢາກບອກວ່າເຮົາຢາກກິນເຈ ແຕ່ວ່າ ອຸ້ຍ ມັກກິນລາບປົ່ນປາ ເຮັດແນວໃດ? ເຮັດຕາມໄດ້ເລີຍ ງ່າຍໆ. ຊິມໆ ແຊບຢູ່ຫັ້ນ ແຕ່ວ່າເຮົາກິນໄດ້. ເບິດແລ້ວພາບໍ່ເຈົ້າ? ເບິດແລ້ວຕອນນີ້. ເອົາລະນະທຸກຄົນ ແລ້ວກໍຢ່າລືມເດີ ເຊັ່ນເກົ່າເຊັ່ນເຄີຍ ງານເທດສະການອາຫານເຈຂອງພວກເຮົາຈັດຂຶ້ນທີ່ວຽງຈັນເຊັນເຕີ ຈະມີການແຈກອາຫານເຈຟຣີທຸກໆມື້ ຕັ້ງແຕ່ເວລາ 6 ໂມງເຄິ່ງເປັນຕົ້ນໄປ. ຢ່າລືມມາໃນງານເທດສະການເຈຂອງເຮົາ ເພາະວ່ານີ້ນະເປັນພຽງແຕ່ນ້ຳຈິ້ມເທົ່ານັ້ນ. ຖ້າຢາກເຫັນເມນູທີ່ວ່າຫຼາກຫຼາຍ ແລະ ວ້າວໆໆກວ່ານີ້ ຕ້ອງໄປທີ່ງານເທດສະການເຈເທົ່ານັ້ນ. ແມ່ນແລ້ວທຸກຄົນ ຢ່າລືມເດີ ແລະ ສຳລັບຕອນນີ້ເນາະ ພວກເຮົາທັງສອງກໍຂໍລາໄປກ່ອນ ແລ້ວພົບກັນໃໝ່ທີ່ເທດສະການເຈ. ບາຍບາຍ. ບາຍບາຍ.